ບໍດີ້ອັນນີ້ນະ ບາງທີຈະບໍ່ໄດ້ຜ່ານໄທ ຈະມາຈາກຈີນແລ້ວກໍເຂົ້າລາວເລີຍ. ບ່າວພອນເຫັນນະຂອງບ່າວໄລ ບ່າວບຸນ ບ່າວອີ່ຫຍັງ ບ່າວນ້ອຍຫະ ຂອງເພິ່ນນະເປັນອັນນ່າ 40,000 ມິລລີແອມ ອັນນີ້ 60,000 ມິລລີແອມ ອັນນີ້ໜັກເດ້ບ່າວເບີຍ ໜັກເນາະ. ບັນຈຸແບັດເຕັມໆເລີຍນີ້ ດຽວຊິກົດໃຫ້ເບິ່ງ. ຂອງອ້າຍກໍເປັນແນວນີ້ແຫຼະ ເອົາສີດຳຄືກັນ. ແບັດຍັງໃໝ່ນີ້ 90 ເປີເຊັນນີ້ເນາະ. ຢ່າເຮັດຕົກເດີ ໃຊ້ແບບຖະໜອມຖະໜອມຫັ້ນແຫຼະ 60,000 ມິລລີແອມ. ບໍ່ຕົກເນາະ. ຈັບສາຍ ກໍຄືມີ ມອກ ເນາະພີ່ນ້ອງ ນີ້ເດ້ ມີ ມອກ ແລ້ວກໍຜະລິດນະ Made in Thailand ຜະລິດໃນປະເທດໄທເນາະ. ມອກ ຜ່ານປະເທດ ມອກ ປະເທດໄທເນາະພີ່ນ້ອງ ກໍຖືວ່າດີກວ່າອັນນ່າ ທີ່ຂອງອັນລອກລຽນແບບອີກເນາະ ໜັກ. ຊັ້ນຊິສາກນ້ອງເບີຍບັດນີ້ ສາກຈຸໃຈເລີຍ. ຄືບໍ່ເອົາອັນນີ້ໃສ່ໃຫ້ມັນນຸ້ມໆ ມັນກະແທກ. ກໍຄືບ່າວພອນອັນນ່າ ບ່າວພອນສັ່ງມາສອງໜ່ວຍນະພີ່ນ້ອງ ກໍຄືສັ່ງມານ້ອງອາເບີຍ ແລ້ວກະບ່າວແຊນນຳເນາະ ບ່າວແຊນນຳ ກໍສັ່ງມາພ້ອມກັນເລີຍ ລວມຄ່າສົ່ງ ຄ່າຫິ້ວ ເພາະວ່າສັ່ງຂອງຈາກລາຊາດ້າ ມັນຈະເປັນລັກສະນະແບບນີ້ເນາະພີ່ນ້ອງເນາະ ກໍຄືຄ່າສົ່ງຈາກຮ້ານເຂົາກໍຕ່າງຫາກ ບັດນີ້ຄ່າຫິ້ວຂ້າມຂອງກໍຕ່າງຫາກ ແລະບັດນີ້ຄ່າຂົນສົ່ງມາຈາກອັນນ່າ ຈາກໃນເມືອງມາຫານີ້ອີກ ລວມໆແລ້ວນະ 1,570 ບາດນະພີ່ນ້ອງ ລວມຄ່າສົ່ງ ຄ່າຫິ້ວ ຄ່ານັ້ນນີ້ ຖ້າເປັນເງິນລາວກໍປະມານອັນນ່າ 1,570 ບາດ ມາຄູນໃຫ້ຫົກ 635 ກໍເກືອບລ້ານ ປະມານລ້ານໜຶ່ງເນາະພີ່ນ້ອງ ປະມານລ້ານໜຶ່ງ ຖ້າເປັນເງິນກີບເນາະ. ເອົາ ດຽວເຂົ້າເລື່ອງກັນ ເລື່ອງທີ່ດິນກ່ອນ. ຕົກລົງໄດ້ແຕ່ວ່າ ພອນ 15 ຄູນ 15 ເພິ່ນຢາກໄດ້ 13 ລ້ານ ເຮົາຂໍ 11 ລ້ານ 15 ຄູນ 15 11 ລ້ານນະ ໂທ ແຕ່ວ່າ ອະທິບາຍໃຫ້ເພິ່ນຟັງດູ ສົມມຸດວ່າເຮົາມີເງິນ 12 ແມັດ ບໍ່ນະ ເຮົາໃຫ້ 11 ລ້ານ ຢາກໄດ້ 13 ລ້ານຫາ 15 ຄູນເທົ່າໃດກໍ 15 ຄູນ 15 15 ຄູນ 15 ມັນກໍເໝາະແລ້ວທີ່ບໍ່ເໝາະ ມັນກໍບໍ່ເໝາະດອກ ເຮົາຂໍເນາະ ເພາະວ່າມັນບໍ່ແມ່ນເງິນເຮົາ ດິນສະບີສິບຫ້າໄດ້ 15 ຄູນ ຕອນນີ້ຫາງົບມີແຄ່ 500 ໂດລາ ເພິ່ນຝາກມາ ຊິຕົວະໄປທາງອີ່ແມ່ທີ່ໂທຫາເຈົ້າຫັ້ນລະ ເຂົ້າໃຈ ແມ່ນຄວາມປ້າເວົ້າຖືກ ໂດຍ ໂດຍ ກໍບໍ່ຕິຫັ້ນນະ ເຮົາຊິຫາເພີ່ມ 15 ໄດ້ຊ່ຳນີ້ 15 ຄູນ 15 ເຈົ້າຊິໄດ້ 11 ລ້ານ ບໍ່ມີດອກແຖວນີ້ ໄປຫາໂລດ ບໍ່ແລ້ວເຮົາກໍຕັ້ງຂໍນຳເຈົ້າບໍ່ໄດ້ບໍ່ ອັນນັ້ນແຫຼະ ຂໍໃຫ້ເພື່ອລູກເພື່ອຫຼານ ອັນນັ້ນລູກຫຼານເຈົ້າໄດ້ ບໍ່ໄດ້ແມ່ນລູກຫຼານ ເຈົ້າ ເຂົ້າໃຈ ລູກຫຼານຂ້ອຍ ເຈົ້າ ຂ້ອຍຈະໃຫ້ສ່ຳນັ້ນຫັ້ນນະ ບໍ່ໄດ້ແມ່ນລູກຫຼານເຈົ້າເຮົາໄດ້ ກໍແມ່ນ ແມ່ນບໍ່ລະພອນ ເຈົ້າເບິ່ງຂ້ອຍ ຂ້ອຍເບິ່ງເຈົ້າຫັ້ນນະ ຄືກັນຫັ້ນນະ ພີ່ນ້ອງເອີຍ ເອົາ ພິຈາລະນາເບິ່ງນຳກັນ ພີ່ນ້ອງເອີຍ ເຮັດຈັ່ງໃດ ບາດນີ້ງົບມີແຄ່ 11 ລ້ານເນາະ ເຮີ້ຍ ອັນເທົ່າໃດ ອັນ 11 ລ້ານ 10 ລ້ານ 5 ແສນເນາະ ຕອນນີ້ຫາງົບທີ່ອັນເຮົາເບີກມາເນາະ ແມ່ນບໍ່ລະ ໂດຍ ຄື 500 ຫຼຽນແມ່ນບໍ່ 500 ຫຼຽນ 10 ລ້ານ 5 ແສນ 5 ແສນໜຶ່ງໃດ 500 ຫຼຽນໜຶ່ງ ງົບຂອງເພິ່ນນີ້ ແຕ່ວ່າຖ້າ ຄູນ 13 13 ແມັດ ຄູນ 12 ແຕ່ເຮົາຂໍ 15 ຄູນ 15 ຫັ້ນນະ ແລ້ວເພິ່ນຢາກເພີ່ມໃຫ້ເຂົາເພີ່ມຂຶ້ນໄປອີກບາດ 2 ລ້ານ ເຮົາກໍບໍ່ເວົ້າຍາວ ເວົ້າອື່ນບໍ່ໄກດອກ ເວົ້າຊິເອົາຫຼາຍດອກ ໂດຍ ໂດຍ ກໍ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງ ວໍຈອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມື້ນີ້ທາງວໍຈອຍກໍຊິມາພູດເລື່ອງນ້ອງອາເວີຍໃຫ້ພໍ່ແມ່ພີ່ນ້ອງຟັງເນາະ ພໍ່ແມ່ພີ່ນ້ອງເນາະ. ກະເຫັນຂ່າວບ່າວພອນ ເວົ້າຫຍັງ ບ່າວພອນເວົ້າກັບບ່າວຫຼ້າ ເພິ່ນໄປເບິ່ງທີ່ດິນອີກທີໜຶ່ງ ພີ່ນ້ອງເອີຍ ຊິຕົກລົງປົງໃຈວ່າຊິຊື້ທີ່ດິນ ຕົງທີ່ວ່າເຮົາໄປເບິ່ງນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະຊິຕົກລົງປົງໃຈກັນວ່າຊິຈ່າຍເງິນໃນວັນພຸ່ງນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະຊິຈ່າຍເງິນຊື້ທີ່ດິນໃຫ້ນ້ອງເພິ່ນເລີຍ ກະເອົາທີ່ດິນເພີ່ມອີກຈາກ 12 ຄູນ 12 ບາດນີ້ເອົາ 15 ຄູນ 15 ເນາະ ກະປະມານ ກະຊິເພີ່ມເງິນຂຶ້ນມາອີກ ພີ່ນ້ອງເອີຍເນາະ. ກະອາດຊິກວ້າງກວ່າເກົ່າໜ້ອຍໜຶ່ງຫັ້ນແຫຼະ ພີ່ນ້ອງເນາະ. ກະຕົກລົງວ່າຊິເອົາຜູ້ໃຫຍ່ບ້ານເອົາຫຍັງນີ້ແຫຼະ ມາເຊັນມາຫຍັງຫັ້ນແຫຼະ ພີ່ນ້ອງເນາະ ໃຫ້ມັນແບບ ເປັນຊື່ຂອງນ້ອງເພິ່ນເນາະ ພໍ່ແມ່ພີ່ນ້ອງ. ກະລາຍລັກອັກສອນທີ່ວ່າການທີ່ຊື້ຂາຍຂອງເນາະ ກະຢາກໃຫ້ນ້ອງເພິ່ນເປັນຂອງຕົວເອງ ແຕ່ກະງົບປະມານກະພໍແຕ່ໄດ້ຊື້ດິນເນາະ ຄືເພິ່ນເວົ້າຫັ້ນແຫຼະ ມັນກະມີແຕ່ພໍແຕ່ຊື້ດິນຊື້ດອນນັ້ນແຫຼະ ທີ່ເຫຼືອມັນກະຄ່ອຍວ່າອີກທີໜຶ່ງ ພໍ່ແມ່ພີ່ນ້ອງເນາະ. ຖ້າວ່າມີຜູ້ໃຫຍ່ໃຈດີໃຈບຸນຢາກສົມທົບຊ່ວຍທາງນ້ອງເພິ່ນກະມີເນາະ ອັນນີ້ກະຍັງເວົ້າບໍ່ໄດ້ຄືກັນພີ່ນ້ອງເອີຍເນາະ. ກະຟັງໄປເລື້ອຍໆນັ້ນແຫຼະພີ່ນ້ອງເນາະ ເຮົາກະບໍ່ຮູ້ຄືກັນວ່ານ້ອງເພິ່ນຊິໄດ້ບ້ານບໍ່ ຫຼືວ່າໄດ້ແຕ່ດິນຢ່າງດຽວ ຫຼືວ່າຈັ່ງໃດເນາະ ກະລໍໄປເລື້ອຍໆຫັ້ນແຫຼະພີ່ນ້ອງເອີຍເນາະ. ຖ້າລໍທາງຜູ້ໃຫຍ່ເພິ່ນສົມທົບເພິ່ນ ເພື່ອຢາກຊ່ອຍເຫຼືອທາງນ້ອງອາເວີຍເພິ່ນ ພໍ່ແມ່ພີ່ນ້ອງເນາະ ຕ້ອງອາເວີຍເພິ່ນນັ້ນແຫຼະເນາະ. ທີແລກເພິ່ນກະວ່າຊິໄປຢູ່ພະລານໄຊ ຄືວ່າແຫຼະ ຜູ້ໃຫຍ່ບ້ານທາງນັ້ນເຂົາ ເພິ່ນກໍບໍ່ຮັບເນາະ ຄືວ່າມັນຢູ່ບ້ານຈຸດສຸມ ກະທາງ ອັນນີ້ເພິ່ນໃກ້ບ້ານເພິ່ນເນາະ ກະຫ່າງກັນກະບໍ່ຫຼາຍກິໂລດອກພີ່ນ້ອງເອີຍເນາະ. ໂອເຄ ກະຊິພາພໍ່ແມ່ພີ່ນ້ອງໄປ ຂໍອະນຸຍາດຄລິບບ່າວພອນເນາະ ພໍ່ແມ່ພີ່ນ້ອງ ໃຫ້ເປີດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າເພິ່ນ ການນີ້ເພິ່ນຊິຊື້ດິນຫັ້ນແຫຼະພີ່ນ້ອງເນາະ. ໄປຕາມຮັບຊົມກັນເລີຍພີ່ນ້ອງ. ຊື້ດິນນ້ອງອາເວີຍ ບໍ່ວ່າດິນນະຈະລຸກ ປາໂທ້ ຖືວ່າເລິກອີ່ຫຼີເດ້ພີ່ນ້ອງເອີຍ ຈາກໜ້າທານລະດັບ 2 ແມັດ 2 ແມັດກວ່າໆ ນີ້ເນາະ. ກະບ່າວພອນໄດ້ອັນນ່າ ສັ່ງອັນນ່າ ພາວເວີແບັງເນາະພີ່ນ້ອງ ອາຊາກິ ທີ່ຜູ້ໃຫຍ່ໃຈດີທາງບໍ່ຫຼ້າບອກວ່າໃຫ້ສັ່ງໃຫ້ເລີຍເນາະ ໃນລາຄາ 1,570 ບາດນະພີ່ນ້ອງ. ສະບາຍດີບໍ່ຫຼ້າ. ສະບາຍດີ ບ່າວພອນເດົາມາໄດ້ຖືກເສີຍ. ໂອ້ ເຄີຍມາແມ່ນບໍ່? ຍັງບໍ່ເຄີຍມາໄດ໋ລະ. ເອົ້າ ສະບາຍດີນ້ອງອາເບີຍ. ສະບາຍດີ. ເດ້ນີ້. ອໍ ພາວເວີແບັງ. ມາແລ້ວ. ລາຄາເທົ່າໃດນີ້? 1,570 ບາດ. ໂອ້ ສັ່ງມາຈາກລາຊາດ້າ. ເອົ້າ ບໍ່ເວີຍ. ສະບາຍດີນ້ອງເບີຍ. ສະບາຍດີ. ສະບາຍດີ. ເອົາ ພາວເວີແບັງຂອງເຈົ້າ ເອົາ ຄັບ ເອົາ. ອັນນີ້ຄືຜູ້ໃຫຍ່ໃຈດີບໍ່ຊື້ໃຫ້ເພິ່ນ? ໂອ້ ແຕ່ວ່າ ອັນ ຂອງອັນແມ່ແຫຼະ ທີ່ຈິງລາວໃຫ້ສັ່ງແບບຂອງບ່າວບຸນ ເພິ່ນວ່າ. ກໍແບບດຽວຂອງບ່າວບຸນນັ້ນແຫຼະນີ້ ແຕ່ວ່າມັນຊິດີກວ່າແບບຂອງບ່າວບຸນໄດ໋ນີ້ນະ. ໂດຍ ໂດຍ. ອັນນີ້ລາຄາ 1,500 ເລີຍເນາະ. ແມ່ນ. 70 ບາດ. ເອົາ ພີ່ນ້ອງເອີຍ ຈະຊິພິຈາລະນາມັນສັກໜ້ອຍ. ເອົາ ກໍຄືອັນຄຸຍກັນຕໍ່ເນາະ ເລື່ອງດິນເນາະ. ໂອ້ ຄຸຍເລື່ອງດິນບໍ່ຕອນ ນີ້? ແມ່ນໆໆ ລາວວ່າ ລາວວ່າຈັ່ງໃດຮະ? 8 ແມັດໄດ້ຊິຂາຍໃຫ້. ຮະ? ອັນຄວາມຍາວເທົ່າໃດນີ້ຮະ? 25. ຄວາມຍາວ 25 ແລ້ວກວ້າງລົງໄປວ່າຊີ້ເນາະ. ເອີ ເບິ່ງ ຈະຍ່າງໄປເບິ່ງໜ້າທາງໄປ ຍ່າງໄປເລີຍ ເຮົາຊິຄ່ອຍຍ່າງໄປເບິ່ງ. ເອີ ຍ່າງໄປ ຍ່າງໄປ ໄປ ເອົາທາງໄປນີ້. ຮະ? ເອົາແຕ່ແນ່ໆ ເພິ່ນເຮັດທາງຢູ່ນີ້ເດ້ ເອົາເປັນທາງ ທາງກໍຢູ່ພຸ້ນ. ອໍ ແຕ່ເຮົາຖົມໄດ້ບໍ່ນີ້? ເອົາດຸດມານີ້ ເອົາ ມັນກໍບໍ່ໄດ້ ມັນເປັນເສັ້ນທາງ. ບໍ່ໄດ້ເດ້ ຖົມຈະດຸດຕົວນີ້ບໍ່ໄດ້. ບໍ່ໄດ້ເນາະ. ເອີ ມັນກໍກາຍເປັນໜ້າທາງໄປເລີຍ. ໜ້າທາງປ່ຽນ. ອໍ ພີ່ນ້ອງເອີຍ ເອົາທີ່ມັນເຂົາເຮັດສາມໂດດ ພໍນີ້ ຢູ່ລ້ານປາຍ 2 ລ້ານເອົາ ມັນ 600. ເຂົ້າໃຈຢູ່ ແຕ່ວ່າການທີ່ວ່າຈະຖອກ ມັນກໍແລ້ວແຕ່ບຸນວາສະໜາຂອງນ້ອງວ່າເພິ່ນຊິຊ່ອຍແບບໃດຫັ້ນນະ. ງົບສູ່ເຮົາມັນມີສ່ຳນີ້ຫັ້ນນະ. ອໍ ກໍຄືອັນ ເພິ່ນຈະຂາຍເທົ່າໃດກໍ ເພິ່ນ ແມ່ນລະ ຂໍເພີ່ມນຳເພິ່ນ 20 ເທົ່າໃດ 15 25 ຄູນ 15 25 25 ຄູນ 25. ເອີ ໂດຍ 20 ຄູນ 25 ຈະໄດ້ 20 ຄົນ ມັນຊິເປັນ 20 ລ້ານ. ເພິ່ນໄດ້ 20 ລ້ານ. ຂ້ອຍວ່າຄັນ 25 ຄູນ 25 ລະຂ້ອຍເອົານຳ 20 ລ້ານ. ອໍ ມັນກໍເໝາະສົມເດ້. ແຕ່ວ່າ ມັນເປັນເນື້ອທີ່ທີ່ແບບມັນບໍ່ພຽງນະ ຕ້ອງໄດ້ຖົມທີ່ໄດ້ ບໍ່ພໍ ບໍ່ແນ່ແລ້ວນະ ເຮົາພຽງກໍບໍ່ພຽງ ເນື້ອທີ່ບໍ່ພຽງ ມັນຊັນອຽງໄປແບບນີ້. ແຕ່ວ່າຖ້າຈະປຸກເຮືອນກໍອາດຈະປຸກໃນບ່ອນນີ້ເນາະ. ປຸກໃນບ່ອນນີ້ ແຕ່ວ່າໃນເນື້ອທີ່ເຮົາເຮັດສວນ ເຮັດສວນທຳໂຄງທຳກິນບໍ່ໄດ້ເລີຍ. ຕ້ອງຖົມດິນນະ. ໄດ້ ຖົມດິນໃໝ່ ເຮັດສວນກໍໄດ້. ທາງທຳມະດານີ້ກໍປ່ອຍໃສ່ນະ. ອັນນີ້ຫາເປັນດິນຂອງເຈົ້າເອງບໍ່? ອໍ ເປັນດິນຂອງເພິ່ນເອງ. າມັກນີ້ກໍຢູ່ກໍໄດ້ຮັກແພງ ຂອງເຈົ້າບໍ່? ເອີ ຢູ່ແສນປາຍ. ດຽວແວະມາເບິ່ງນ້ອງອາເບີຍອັນແກະພາວເວີແບັງກ່ອນ. ໂອ້ ໃສ່ສາກແພງອີກ ໃສ່ສາກ ໃສ່ສາກໃຫຍ່ ເອົາໄປໂລດ. ເພາະສາຍສາກ ເອົາໄວ້ສາກກໍໄດ້ເນາະ. ເອົາໃສ່ສາກອັນນີ້. ໂອ້ ຂອງແທ້ເດ້ພີ່ນ້ອງເອີຍ ອັນນະພາວເວີແບັງນີ້ ຄືບ່າວພອນນີ້ຈະສັ່ງແບບຂອງແທ້ເລີຍ ລຸ້ນອາຊາກິນີ້ ເຫັນບໍ່ນະພີ່ນ້ອງ ອາຊາກິ 60,000 ມິລລີແອມເນາະ ນີ້. ແຕ່ວ່າອັນນະ ບໍດີ້ອັນນີ້ນະ ບໍດີ້ອັນນີ້ມັນຄືກັນເບິດເນາະ. ບໍດີ້ອັນນີ້ນະ ບາງທີຈະບໍ່ໄດ້ຜ່ານໄທ ຈະມາຈາກຈີນແລ້ວກໍເຂົ້າລາວເລີຍ. ບ່າວພອນເຫັນນະ ຂອງບ່າວໄລ ບ່າວບຸນ ບ່າວອີ່ຫຍັງ ບ່າວນ້ອຍຫັ້ນ ຂອງເພິ່ນນະເປັນອັນນະ 40,000 ມິລລີແອມ ອັນນີ້ 60,000 ມິລລີແອມ ອັນນີ້ໜັກເດ້ບ່າວເບີຍ ໜັກເນາະ. ບັນຈຸແບັດເຕັມໆເລີຍນີ້ ດຽວຊິກົດໃຫ້ເບິ່ງ. ຂອງອ້າຍກໍເປັນແນວນີ້ແຫຼະ ເອົາສີດຳຄືກັນ. ແບັດຍັງໃໝ່ນີ້ 90 ເປີເຊັນນີ້ເນາະ. ຢ່າເຮັດຕົກເດີ ໃຊ້ແບບຖະໜອມຖະໜອມຫັ້ນແຫຼະ. 60,000 ມິລລີແອມ ຈັບສາຍ ກໍຄືມີ ມອກ ເນາະພີ່ນ້ອງເດ້ ມີ ມອກ ແລ້ວກໍຜະລິດນຳ Made in Thailand ຜະລິດໃນປະເທດໄທເນາະ. ມອກ ຜ່ານປະເທດ ມອກ ປະເທດໄທເນາະພີ່ນ້ອງ ກໍຖືວ່າດີກວ່າອັນນາທີ່ຂອງອັນລອກລຽນແບບອີກເນາະ ໜັກ. ສ່ຳຊິສາກນ້ອງເບີຍບັດນີ້ ສາກຈຸໃຈເລີຍ. ຄືບໍ່ເອົາອັນນີ້ໃສ່ໃຫ້ມັນນຸ້ມໆ ມັນກະແທກ. ກໍຄືບ່າວພອນອັນນາ ບ່າວພອນສັ່ງມາສອງໜ່ວຍນະພີ່ນ້ອງ ກໍຄືສັ່ງມານ້ອງອາເບີຍ ແລ້ວກະບ່າວແຊນນຳເນາະ ບ່າວແຊນນຳ ກໍສັ່ງມາພ້ອມກັນເລີຍ ລວມຄ່າສົ່ງ ຄ່າຫິ້ວ ເພາະວ່າສັ່ງຂອງຈາກລາຊາດ້າ ມັນຈະເປັນລັກສະນະແບບນີ້ນະພີ່ນ້ອງເນາະ ກໍຄືຄ່າສົ່ງຈາກຮ້ານເຂົາກໍຕ່າງຫາກ ບັດນີ້ຄ່າຫິ້ວຄວາມຄອງກໍຕ່າງຫາກ ແລະບັດນີ້ຄ່າຂົນສົ່ງມາຈາກອັນນາ ຈາກໃນເມືອງມາຫານີ້ອີກ ລວມໆແລ້ວນະ 1,570 ບາດນະພີ່ນ້ອງ ລວມຄ່າສົ່ງ ຄ່າຫິ້ວ ຄ່ານັ້ນນີ້ ຖ້າເປັນເງິນລາວກໍປະມານອັນນາ 1,570 ບາດ ມາຄູນໃຫ້ຫົກ 635 ກໍເກືອບລ້ານ ປະມານລ້ານໜຶ່ງ ປະມານລ້ານ ຖ້າເປັນເງິນກີບເນາະ. ອ່ະ ດຽວເຂົ້າເລື່ອງກັນ ເລື່ອງທີ່ດິນກ່ອນ. ໄດ້ແຕ່ວ່າ 15 ຄູນ 15 ເພິ່ນຢາກໄດ້ 13 ລ້ານ ເຮົາຂໍ 11 ລ້ານ 15 ຄູນ 15 11 ລ້ານນະ ເທົ່າ ອະທິບາຍໃຫ້ເພິ່ນຟັງດູ ເພິ່ນວ່າເຮົາມີເງິນ 12 ແມັດ ບໍ່ນະ ເອົາໃຫ້ 11 ລ້ານ ຢາກໄດ້ 13 ລ້ານຫາ 15 ຄູນເທົ່າໃດກໍ 15 ຄູນ 15 15 ຄູນ 15 ມັນກໍເໝາະເລີຍທີ່ຜົມບອກ ມັນກໍບໍ່ເໝາະດອກ ເຮົາຂໍເນາະ ມັນບໍ່ແມ່ນເງິນເຮົາ ໄດ້ 15 ໄດ້ 15 ຄູນ ຕອນນີ້ຫາງົບມີແຄ່ 500 ໂດລາ ເພິ່ນຝາກມາໃຫ້ຕົວະໄປທາງອີ່ແມ່ທີ່ໂທຫາເຈົ້າຫັ້ນລະ ເຂົ້າໃຈ ແມ່ນຄວາມປາກຄື ໂດຍ ໂດຍ ກໍບໍ່ຕິຫັ້ນນະ ເອົາຊິເຮົາຈະຫາເພີ່ມ 15 ໄດ້ຊ່ຳນີ້ 15 ຄູນ 15 ເຈົ້າຊິໄດ້ 11 ລ້ານ ບໍ່ມີດອກແຖວນີ້ ໄປຫາໂລດ ບໍ່ແລ້ວເຮົາກໍຕັ້ງຂໍນຳເຈົ້າໄດ້ບໍ່? ອັນນັ້ນແຫຼະ ຂໍໃຫ້ເພື່ອລູກເພື່ອຫຼານ ອັນນັ້ນລູກຫຼານເຈົ້າໄດ້ ບໍ່ໄດ້ເປັນລູກຫຼານ ເຂົ້າໃຈ ລູກຫຼານຂ້ອຍ ເຂົາຈະໃຫ້ສ່ຳນັ້ນນະ ບໍ່ໄດ້ເປັນລູກຫຼານຈຸເຮົາໄດ້ ແມ່ນ ແມ່ນບໍ່ລະ ພອນ? ເຈົ້າເບິ່ງຂ້ອຍ ຂ້ອຍເບິ່ງເຈົ້າຫັ້ນນະ ຄືກັນນະ ພີ່ນ້ອງເອີຍ ເອົາ ພິຈາລະນາເບິ່ງນຳກັນ ພີ່ນ້ອງເອີຍ ເຮັດຈັ່ງໃດ ບາດນີ້ງົບມີແຄ່ 11 ລ້ານເນາະ ເຮີ້ຍ ອັນເທົ່າໃດ ອັນ 11 ລ້ານ 10 ລ້ານ 5 ແສນເນາະ ຕອນນີ້ຫາງົບທີ່ອັນເຮົາເບີກມາເນາະ ແມ່ນບໍ່ແລະ? ໂດຍ ຄື 500 ຫຼຽນແມ່ນບໍ່? 500 ຫຼຽນ 10 ລ້ານ 5 ແສນ 5 ແສນໜຶ່ງໃດ 500 ຫຼຽນໜຶ່ງ ງົບຂອງເພິ່ນ ແຕ່ວ່າທາງອັນນ່າ ທາງເພິ່ນຫາຢາກໄດ້ 13 ລ້ານ ໂດຍ ເຮົາຂໍເພີ່ມ ຕະກີ້ເພິ່ນຢາກໃຫ້ 12 ລ້ານ ອັນ 12 ຄູນ 13 13 ແມັດ ຄູນ 12 ແຕ່ເຮົາຂໍ 15 ຄູນ 15 ຫັ້ນນະ ແລ້ວເພິ່ນຢາກເພີ່ມໃຫ້ເຂົາເພີ່ມຂຶ້ນໄປອີກ 2 ລ້ານ ເຮົາກໍບໍ່ເວົ້າຍາວ ເວົ້າອື່ນບໍ່ໄກດອກ ເພາະວ່າຊິເອົາຫຼາຍດອກ ໂດຍ ໂດຍ ກໍ ມັນສົມຄວນເຮົາໃຫ້ ໂອເຄເນາະ ກໍຄືທາງເພິ່ນກໍ ຢາກໄດ້ 13 ລ້ານ 13 ລ້ານ 13 ລ້ານ 15 ຄູນ 15 ເນາະ 15 ຄູນ 15 ແຕ່ວ່າ ໂດຍ ເຮົາກໍຊິຂໍນຳເພິ່ນອີກຄັ້ງໜຶ່ງເນາະ ບ່າວພອນ ໂດຍ ແຕ່ວ່າເປັນຈັ່ງໃດ ບ່າວພອນມີງົບເຂົ້າມານະ ຫຼືຈັ່ງໃດ? ແມ່ນ ກໍມີງົບມາຢູ່ 4,000 ຕັ້ງແຕ່ດົນແລ້ວລະ ຕັ້ງແຕ່ເພິ່ນເລີ່ມສົມທົບເຂົ້າມາ ເພາະວ່າມັນເປັນຂອງອັນແມ່ອັນ ຈາກ USA ນີ້ໄດ້ແຄ່ 10 ລ້ານ 5 ແສນ 10 ລ້ານກັບ 5 ແສນເນາະ ໂດຍ ໂດຍ ແລ້ວບາດນີ້ເຮົາກໍ ແລ້ວບາດນີ້ເຮົາ ແມ່ນ ທີ່ຈິງຫາເນື້ອທີ່ແລກໆ ຫາ ເຮົາໄດ້ຄຸຍກັນແລ້ວວ່າ 11 ລ້ານເນາະ ອັນ 12 ຄູນ 12 ແມ່ນບໍ່? ບາດນີ້ເຮົາຊິຂໍ 15 ຄູນ 15 ບາດນີ້ ໂດຍ ກໍລາຄາ ຂໍເພີ່ມນະພີ່ນ້ອງ ເພີ່ມຂຶ້ນ ໂດຍ ຄືຂຶ້ນເປັນ 3 ລ້ານ. 13 ລ້ານ. 2 ລ້ານປາຍໜຶ່ງ 3 ລ້ານ. ເອີ 13 ລ້ານ. 13 ລ້ານ. ແຕ່ຂໍລົດຈັກ 5 ແສນໄດ້ບໍ່? ເຂົາລົດ 5 ແສນ. ບໍ່ ອັນ 13 ລ້ານກາຍເປັນ 12 ລ້ານ 5 ແສນເນາະ. ບໍ່ໄດ້. ເອີ ແມ່ນແຫຼະ. ໄດ້ເນາະ. ໄດ້ 5 ແສນເນາະ. 12 ລ້ານ. ກັບ 5 ແສນ. 5 ແສນ. ບໍ່ແມ່ນ ແມ່ນບໍ່? ກໍຖືກແຫຼະ. 13 ລ້ານພໍເນາະ. ເອີ ແລ້ວກໍຊິລົດໃຫ້ອີກ 5 ແສນເນາະ. ເອີ ແມ່ນ. ໂອ້ ແມ່ນໆ. ໂອເຄ. ເອົາ ໂອເຄເນາະພີ່ນ້ອງ. ກໍມີແຕ່ວ່າ ເຫຼືອ 12 ລ້ານກັບ 5 ແສນພີ່ນ້ອງ. ມື້ອື່ນຊິຕົກລົງກັນເນາະ ມື້ນີ້ບໍ່ທັນແລ້ວເນາະ ບໍ່ລະເນາະ. ກັບບາງເທື່ອສ່ວນອີກ 5 ແສນນະ ເຮົາກໍຈະເວົ້າແບບນີ້ ສົມມຸດວ່າຄືເຈົ້າລົດອີກ 5 ແສນ ເຮົາຊອກກັບໄດ້ເພີ່ມເຕີມການໄຖທີ່ໄຖຫຍັງ ເພື່ອມີຫຼຸດເນາະ ບໍ່ພອນ. ແຕ່ວ່າເຊັນພໍ່ບົກພໍ່ບ້ານກໍມີໄດ້ເນາະ. ມີເຊັນພໍ່ບ້ານອີກແມ່ນບໍ່ລະ? ກໍຊິໄດ້ໃນສ່ວນຕົວນັ້ນອີກ. ເອີ ເຮົາຕ້ອງເຊັນພໍ່ບ້ານ. ເຊັນແລ້ວມີຫຼັກຖານແມ່ນ. ເອີ ລາຍລັກອັກສອນໃຫ້ມັນຮຽບຮ້ອຍຫັ້ນ. ມີຫຼັກຖານກັນເຮົາກໍໄດ້. ເອົ້າ ຄົນດຽວເຮົາ. ແມ່ນ ກໍຖືວ່າແບບນີ້ເນາະ ກໍຄືວ່າເຈົ້າຈະລົດໃຫ້ ສິດທີ່ເຫຼືອກໍຊິເອົາໄວ້ໄປເຮັດເປັນຄ່ານາຍບ້ານເນາະ. ໂດຍ 5 ແສນເນາະ ເອົາຊັ້ນເນາະ. ແລ້ວແຕ່. ໂອເຄ ພີ່ນ້ອງເອີຍ ກໍຄືວ່າຕົກລົງກັນຄືວ່າ 15 ຄູນ 15 ເລີຍເນາະ. ກໍມີແຕ່ວ່າທາງບ່າວພອນກໍຊິເພີ່ມອັນນ່າ ສົມທົບເນາະ. ໂດຍ ເພາະວ່າເງິນຜູ້ໃຫຍ່ໃຈດີນະມີແຄ່ 10 ລ້ານກັບ 5 ແສນ. ໂດຍ ບ່າວພອນຈະເພີ່ມເງິນຂອງແມ່ຝັ່ງໄທ 4,000 ກໍຊິເພີ່ມເປັນ 2 ລ້ານ. ໂດຍ ເພາະວ່າ 4,000 ກໍໄດ້ແຕ່ 2 ລ້ານກັບ 5 ແສນ. ໂດຍ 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 ຖືກຕ້ອງ. ເອົາ ກໍຊິໄດ້ນີ້ແຫຼະ ແບບສົມທົບແບບບາງທີຄ່າທຸງຄ່າແທກເນາະ. ໂດຍ ຄ່ານ້ຳຄ່າໃນ ແທກເຫຼືອເທົ່າໃດ ເຮົາຈະອະທິບາຍໃຫ້ຟັງເນາະ. ໂດຍ ໂດຍ ແມ່ນ ເອົາ ກໍຄືວ່າຕົກແຕ່ງເນາະ. ເອີ ເຫັນດີແລ້ວ. ເຫັນດີແລ້ວພີ່ນ້ອງເອີຍ ເຫັນດີແລ້ວ. ເອົາ ພີ່ນ້ອງເອີຍ ຕົກແຕ່ງເພິ່ນວ່າ. ເອົາ ຈາກໃສກໍອັນນ່າ ພໍ່ອັນ 15 ຄູນ 15 ນະ ບ່າວຫຼ້າ ກໍຄືໃນນູນນີ້ເລີຍບໍ່? ໃນນູນແຫຼະ ລົງໄປພຸ້ນ. ກະດິນກໍຢາກໃຫ້ຄ່ອຍລົງພຸ້ນແດ່ເນາະ. ແຕ່ວ່າເຮົາຕ້ອງໃຊ້ລົດມາດຸດອີກ ຂຶ້ນມາອີກ ອະນາໄມ ເປັນຫຼັງເຕົາ ຮູ້ຈັກວ່າເຮົາຕ້ອງແທກທາງນີ້ ຮູ້ຈັກ ອັນນີ້ເຮົາຊີ້ໄປແລ້ວບໍ່ເຫັນຈັກ. ໂດຍ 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 ທາງເຮົາກໍຊິໄດ້ຫາລົດມາພ້ອມບໍ່ ບ່າວຫຼ້າ? ແມ່ນໄດ໋. ເອົາໃນສ່ວນຂອງເງິນຊິຫາລົດ ຫຼືຊິເອົາລົດມາແຕ່ພຸ້ນກໍໄດ້ ເບິດແລ້ວໄດ໋. ສ່ວນຂອງລົດ ອັນລົດດິນນີ້ມັນຊິມີບໍ່ແຫຼະ? ກໍເພິ່ນເອົາເທົ່າໃດເດ້ເນາະ? ເອີ ເຮົາຕ້ອງຖາມເບິ່ງກ່ອນເນາະ. ຫຼຸດໜ້ອຍໜຶ່ງກໍບໍ່ວ່າຊິເປັນລ້ານສອງລ້ານກໍໂພດແລ້ວເນາະ. ເອີ ແມ່ນ ຖາມກັນວ່າ ເທີຍໆຊື່ເນາະ. ຄືວ່າສ່ວນລາຄາກໍຕົກລົງປົງໃຈກັນຮຽບຮ້ອຍແລ້ວເນາະ. ຈັ່ງໃດກໍເປັນຈັ່ງໃດເບີຍ? ດີໃຈ. ຈັ່ງໃດກໍຊິຢູ່ບ່ອນນີ້ເນາະ ບໍ່ໄປ. ຢູ່ບ່ອນນີ້ເນາະ. ທາງໃນກໍບໍ່ໄປເນາະ ຢາກຢູ່ບ່ອນນີ້ ແນ່ໃຈ ລ້ານເປີເຊັນ. ມື້ອື່ນຊື້ຕົກລົງກັນເລີຍ. ມື້ນີ້ຕຽມເຊັນເລີຍ ເອົາເລີຍ ຕຽມໄດ້ໃບທີ່ດິນເລີຍພີ່ນ້ອງເອີຍ. ເອົາ ຈັ່ງໃດກໍມອບໃຫ້ທາງອັນ ທີ່ດິນຄືກັນ ທີ່ພໍ່ເພິ່ນ ລາວ ຖ້າວ່າລາວມື້ໜ້າມື້ໃນຫັ້ນລາວຈະຂາຍຫັ້ນນະ ແລ້ວບໍ່ໃຫ້ຂາຍຄົນອື່ນ ຂາຍກັບຄືນມາຂ້ອຍຄືເກົ່າ. ຖ້າວ່າລາວຈະມີຫັ້ນນະ ສົມມຸດວ່າລາວຈະຂາຍຫັ້ນນະ ດິນທີ່ເຂົາມອບໃຫ້ລາວນີ້. ໂດຍ ແຕ່ຂາຍຄົນອື່ນບໍ່ໄດ້ນະ ຂ້ອຍຕ້ອງເຈົ້າຂ້ອຍກ່ອນ ຂ້ອຍບໍ່ເອົາ ຈັ່ງຂາຍຄົນອື່ນ. ອໍ ແມ່ນແລ້ວຫວາ? ແມ່ນນະ. ແມ່ນ ເພາະວ່າເຫັນຫຼາຍຄົນແລ້ວກໍແບບນີ້ແຫຼະ ສ່ວນຫຼາຍເຂົາເວົ້າເຜື່ອໄວ້ນະ. ເຜື່ອໄວ້ນະ. ແມ່ນ ເວົ້າເຜື່ອໄວ້ ຖືກແລ້ວ ແຕ່ວ່າ ແຕ່ນ້ອງຊາຍນະ ບໍ່ເຈົ້າ ບໍ່ເຂົ້າໃຈບໍ່ໄດ້. ແມ່ນໆໆ ເອົາ ບໍ່ເຂົ້າໃຈແລ້ວກໍດຽວ ເດີ ລີກລົດເພິ່ນເດີ. ເລື່ອງທີ່ໃຫຍ່ນະ. ດຽວຮ້ອນດຽວໜາວ. ນີ້ແຫຼະພີ່ນ້ອງເອີຍເນາະ. ເອົາລຸດສວນມັນ. ໄດ້ໆໆ ໄດ້ລຸດສວນມັນຢູ່. ເອີ ຖາມໄປເດີ ມື້ອື່ນມາເບິ່ງກັນ. ເອີ ມື້ອື່ນມາ ໃນບ້ານກໍຢູ່ເມືອງ. ມື້ອື່ນກໍເອົາທາງນາຍບົງນາຍບ້ານ ນາຍທີ່ດິນມານຳເດີ. ມື້ອື່ນຄຸຍກັນຮຽບຮ້ອຍພີ່ນ້ອງເອີຍ ວັດເຊັນສັນຍົງສັນຍາກັນຫຍັງກັນຮຽບຮ້ອຍເນາະ. ເນາະ ບ່າວພອນເນາະ. ອໍ ເປັນໄງ ເດີນທາງມາໄກບໍ່? ໄກນັ້ນແຫຼະ 120 ກວ່າຫຼັກ. ເອີ ຄືຄ່ຳເນາະ ກວ່າຈະມາຮອດ. ບໍ່ ຂ້ອຍຖ້າເຈົ້າ 3 ຊົ່ວໂມງນະ. ເຈົ້າມາໃສ? ໂອ້ ບ້ານຂ້ອຍບ້ານຫົວຍາງພຸ້ນນະ. ຫົວຍາງ. ສຸດເຂດແດນເມືອງຈຳພອນ ຕໍ່ເມືອງອຸທຸມພອນ. ໄດ້ຂຶ້ນກັບເມືອງຈຳພອນໄດ໋. ໂດຍ ຫຼັກ 35 ພຸ້ນ. ແມ່ນແລ້ວ. ບ້ານຂ້ອຍມັນຊິມີນະຄອນໄກສອນ, ອຸທຸມພອນ, ໄຊພູທອງ ຕໍ່ກັນນັ້ນເລີຍ. ໂອ້ ເປັນຈຸດສາມຫຼ່ຽມ. ນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ ພรุ่ງນີ້ກໍຊິໄດ້ຊື້ດິນນ້ອງອາເວີຍເປັນທີ່ຮຽບຮ້ອຍແລ້ວ ປະມານ 13 ລ້ານ ແຕ່ວ່າເພິ່ນຫຼຸດໃຫ້ 5 ແສນ ເຫຼືອຢູ່ 12 ລ້ານກັບ 5 ແສນ ທີ່ວ່າຕ້ອງຈ່າຍເພິ່ນ ພີ່ນ້ອງເນາະ. ລ້ວກໍເພິ່ນຫຼຸດໃຫ້ 500,000 ນັ້ນແຫຼະ ເຫຼືອ 12 ລ້ານກັບ 500,000. ຢ່າງໃດກໍໃຫ້ນ້ອງເພິ່ນໄດ້ທີ່ດິນ ໃຫ້ນ້ອງເພິ່ນໄດ້ມີຂອງຕົວເອງຫັ້ນແຫຼະພີ່ນ້ອງເນາະ. ຢ່າງໃດກໍເປັນກຳລັງໃຈໃຫ້ນ້ອງເພິ່ນເນາະ ກໍດີໃຈນຳນ້ອງເພິ່ນທີ່ວ່າໄດ້ທີ່ດິນແລ້ວ ພໍ່ແມ່ພີ່ນ້ອງເອີຍ. ຢ່າງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ FC. ຖ້າວ່າ FC ທ່ານໃດຢາກຊ່ອຍເຫຼືອເພີ່ມເຕີມກໍຕິດຕໍ່ເຂົ້າມາໄດ້ ພໍ່ແມ່ພີ່ນ້ອງເນາະ ທາງນ້ອງອາເບີຍ ເພາະວ່າທາງບຸນຈອຍກໍໄປຢູ່ ພໍ່ແມ່ພີ່ນ້ອງເນາະ ກໍໄປຫານ້ອງອາເບີຍຢູ່ດອກເນາະ. ຈັ່ງໃດກໍເປັນກຳລັງໃຈໃຫ້. ຄລິບນີ້ກໍຊິບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳ. ກ່າວຄຳວ່າສະຫວັດດີ ແລະ ສະບາຍດີ ສະບາຍດີ.